ອຍອາຍຸໄດ້ 3 ອາທິດ ຫອຍປັງ. ໃບກະຖິນໃສ່ໃຫ້ກິນ. ທົດລອງ ອັນນີ້ມັນບ່ອນຝັກ ບ່ອນຝັກມັນເອງ ມີໄຂ່ ພາປຸກໄວ້ ອັດໄວ້ອຸນຫະພູມຝັກ. ບົ້ງ ບົ້ງເຫຼືອກິນແລ້ວຕັດມາສຽບໃສ່. Water cage ຄືພໍ່ແມ່ພັນມັນຕົວນີ້. ທົດລອງເບິ່ງ ເປັນໃດຊິອັບເດດໃຫ້ເບິ່ງ. ຕົວນີ້ມີລູກຫອຍລຸ້ນໜຶ່ງ ກຳລັງສ່ຳເມັດມະຂາມ. ຕົວນີ້ລຸ້ນໜຶ່ງ. ລຸ້ນໜຶ່ງຕົວນີ້ ລູກຫອຍລຸ້ນໜຶ່ງ ປະມານເດືອນປາຍ. ບໍ່ຢາກກວນມັນປານໃດ. ຕົວນ້ອຍຕົວໃຫຍ່ ຕົວນີ້ໃຫຍ່ໜ້ອຍໜຶ່ງ ຕົວນີ້ສ່ຳເມັດບັກຂາມແຫຼະຕົວນີ້. ຕົວນີ້ເດືອນປາຍ ຫອຍປັງ ລູກຫອຍປັງ. ມັນມາໄຂ່ເທິງນີ້ ໄຂ່ຢູ່ນີ້ ເຮົາກໍເກັບໄປຟັກຢູ່ເທິງ. ຕົວນີ້ທົດລອງເອົາມາລ້ຽງໃສ່ກັບພໍ່ແມ່ພັນມັນເບິ່ງ ທົດລອງເບິ່ງ ເປັນແນວໃດ ຊິອັບເດດໃຫ້ເບິ່ງເດີ້.